ສະບາຍດີເນາະ, ມື້ນີ້ເຮົາມາເວົ້າຫ້າໂປຣແກຣມທີ່ນິຍົມທີ່ສຸດໃນປີ 2024. ເຮົາມາເບິ່ງກັນວ່າມັນຊິມີໂປຣແກຣມອີ່ຫຍັງແດ່. ກໍຄືທີໜຶ່ງນີ້ແມ່ນ Adobe Premiere ເນາະ. Adobe Premiere ນີ້ແມ່ນເປັນໂປຣແກຣມຕັດຕໍ່ສຳລັບມືອາຊີບ ແລ້ວກະມັນສາມາດຮອງຮັບ 4K 8K ແລ້ວກະລະບົບ VR ໄດ້ ແລະ ລ່າສຸດແມ່ນໄດ້ເອົາລະບົບ AI ມາຊ່ອຍໃນການຕັດຕໍ່ ເຮັດໃຫ້ການຕັດຕໍ່ມັນໄວຂຶ້ນ. ອັນທີສອງແມ່ນ Final Cut Pro ເນາະ. ສ່ວນຫຼາຍ Final Cut Pro ນີ້ແມ່ນມັນໃຊ້ຢູ່ໃນ Mac ເປັນສ່ວນຫຼາຍ. ການຕັດຕໍ່ມັນສາມາດຕັດຕໍ່ເປັນ Multi Function ເນາະ. Multi Function ແມ່ນຕັດຫຼາຍໆໜ້າຈໍ ຫຼາຍໆ timeline ໃນເວລາດຽວກັນໄດ້. ຕົວທີສາມແມ່ນ DaVinci ເນາະ. DaVinci ນີ້ ຊິເວົ້າຄຸນສົມບັດຂອງມັນແທ້ໆ ແມ່ນຫຼັກໆແມ່ນເອົາໄວ້ເກຣດສີ, ແຕ່ຄວາມພິເສດອີກອັນໜຶ່ງຂອງ DaVinci ແມ່ນມັນເປັນຕົວຟຣີ ແຕ່ມັນມີຟັງຊັນເກືອບຄົບເລີຍ, ບໍ່ວ່າຈະເປັນພວກ title ພວກເອຟເຟັກ ພວກຟິວເຕີ ພວກອີ່ຫຍັງຕ່າງໆ ມັນມາກັບເຄື່ອງເລີຍ. ອັນທີສີ່ນີ້ແມ່ນ CapCut ເນາະ. ຍອມຮັບເລີຍວ່າ ໂອ້ ມາແຮງຫຼາຍ, CapCut ມາແຮງຫຼາຍ ແລ້ວກໍມີຄວາມນິຍົມສູງ, ບໍ່ວ່າຈະເປັນພວກເຮັດ TikTok ພວກເຮັດຄອນເທັນອອນລາຍຕ່າງໆ ກໍສ່ວນຫຼາຍມັນໃຊ້ CapCut ຕັດເນາະ. ຈຸດດີຂອງມັນຄືບາງຄັ້ງເຮົາບໍ່ຕ້ອງຕັດອີ່ຫຍັງຍາກຫຼາຍ, ມັນມີເທັມເພລດມາ ເຮັດໃຫ້ວິດີໂອເຮົາກໍງາມຂຶ້ນລະ. ອັນພິເສດແມ່ນມັນມີລະບົບ AI ເນາະມາຊ່ວຍ, ເຊັ່ນວ່າການເຮັດຕົວໜັງສື, ການເຮັດເພງຕ່າງໆ ມັນສະດວກຫຼາຍໂຕນີ້. ອັນທີຫ້າແມ່ນ iMovie ເນາະ, ໂຕນີ້ແມ່ນມັນຮັບຮອງສຳລັບ macOS ເທົ່ານັ້ນເນາະ, ລະບົບອື່ນແມ່ນຈະບໍ່ຮັບຮອງເນາະ. ແຕ່ໂຕນີ້ຫັ້ນ ສິ່ງທີ່ມັນດີຄືຄົນທີ່ຫາກະເລີ່ມ ຄືມືໃໝ່ທີ່ຮຽນຕັດຫັ້ນນະ ເໝາະເລີຍສຳລັບໂຕນີ້ ເພາະວ່າມັນມີຫຼາຍຢ່າງທີ່ມັນອຳນວຍຄວາມສະດວກໃຫ້ຄົນຕັດມືໃໝ່, ບໍ່ວ່າເທັມເພລດ ບໍ່ວ່າໜັງສື ບໍ່ວ່າເອຟເຟັກ ບໍ່ວ່າອີ່ຫຍັງຫັ້ນນະ ຄົບເລີຍ. ແຕ່ສິ່ງທີ່ສຳຄັນແມ່ນ iMovie ແມ່ນຟຣີເດີ້ ສຳລັບຄົນທີ່ໃຊ້ Apple. ແລະ ນັ້ນຄືຫ້າໂປຣແກຣມທີ່ເຮົາສາມາດໃຊ້ໄດ້ງ່າຍ ຕັ້ງແຕ່ຄົນທີ່ເລີ່ມຕົ້ນຮຽນຕັດໃໝ່ໆ ຈົນຮອດການຕັດເປັນມືອາຊີບເນາະ.